ຊັບສົມບັດມັນເກີດຂຶ້ນດ້ວຍບຸນເດ້ ໝົດບຸນໝົດຊັບສົມບັດກໍພິນາດໄປ. ສ່ວນບາງພວກລວບລວມຊັບສົມບັດທັງຫຼາຍໄວ້ແລ້ວ ຕົວເອງກໍບໍ່ກິນໃຊ້ໃຫ້ເປັນສຸກ ທັງບໍ່ເອົາໄປລ້ຽງມານດາບິດາໃຫ້ເປັນສຸກ ບໍ່ເອົາໄປສົງເຄາະຍາດຕິພີ່ນ້ອງໃຫ້ເປັນສຸກ ບໍ່ເອົາໄປຊ່ວຍເຫຼືອໝູ່ຊົນທັງຫຼາຍໃຫ້ເປັນສຸກ ທັງບໍ່ໄດ້ທຳບຸນຖວາຍທານແກ່ສະມະນະພຣາມອັນເປັນຜົນສູງ ອຳນວຍຜົນອັນເປັນສຸກໃນເບື້ອງໜ້າ ບໍ່ໄດ້ກະທຳໄວ້ ຊັບສົມບັດຂອງຊົນເຫຼົ່ານັ້ນຈະສູນສິ້ນໄປໂດຍເປົ່າປະໂຫຍດ ບໍ່ເປັນປະໂຫຍດອັນໃດເລີຍ ຕົວເອງກໍບໍ່ໄດ້ກິນໃຊ້ ຕະໜີ່ຫວງແຫນໄວ້ ທັງບໍ່ເອົາໄປລ້ຽງພໍ່ລ້ຽງແມ່ ລ້ຽງສາມີພັນລະຍາ ໄປສົງເຄາະຄົນຍາກຄົນຈົນ ບໍ່ໄດ້ເອົາໄປທຳບຸນໃຫ້ທານ ຊັບເຫຼົ່ານັ້ນສູນສິ້ນໄປຊື່ໆ. ຊັບສົມບັດມັນເກີດຂຶ້ນດ້ວຍບຸນເດ້ ໝົດບຸນໝົດຊັບສົມບັດກໍພິນາດໄປ. ປຸນຍັກຂະໂຍ ໂຫຕິ ສັບພະເມຕັງ ວິນັດສະຕິ. ເມື່ອໃດໝົດບຸນນີ້ ຊັບສົມບັດພິນາດໄປ. ພະພຸດທະເຈົ້າພະອົງຊົງສະແດງທຳໃຫ້ພະເຈົ້າປະເສນທິໂກສົນ ວ່າໃນສະໄໝກ່ອນພຸ້ນນັ້ນ ຕອນໃນພົບກ່ອນຊາດກ່ອນ ລາວເກີດເປັນເສດຖີຄືກັນເດ້ ຢູ່ກັບອ້າຍຜູ້ໜຶ່ງ ອ້າຍໄດ້ລູກຊາຍຜູ້ໜຶ່ງ ພັດຕາຍປະສາ ລະຝາກໄວ້ກັບນ້ອງຊາຍຄືລາວນັ້ນແຫຼະ. ອັນເດັກນ້ອຍອັນນັ້ນມັນໂລດເນາະ ພໍ່ມັນເສຍແລ້ວ ມັນກໍປະມານຢູ່ 4-5 ປີ ມັນພັດເວົ້າເປັນ. ອັນນີ້ກໍຊັບສົມບັດພໍ່ຂ້ອຍເດ້ ອາວເອີຍ ຫັ້ນນະ ນ້າບ່າວເອີຍ ຫັ້ນນະ. ອັນນີ້ກໍຊັບສົມບັດຂອງພໍ່ຂ້ອຍ ອັນນັ້ນກໍຊັບສົມບັດຂອງພໍ່ຂ້ອຍ. ເພິ່ນລະມາຄິດ ປາດໂທ້ ຂະໜາດມັນ 4-5 ປີ ມັນຍັງເວົ້າເອົາປານນີ້ ຖ້າມັນໃຫຍ່ມາ ກູຊິໄດ້ຫຍັງ ເພິ່ນວ່າ. ກໍເລີຍວາງແຜນເອົາຫຼານນະໄປຂ້າ ໄປຂ້າຫຼານຕາຍ. ກຳໂຕນັ້ນລະແມ່ອອກ ໄປໄໝ້ຢູ່ໃນອະບາຍຫຼາຍຮ້ອຍຫຼາຍພັນຫຼາຍແສນປີ. ເມື່ອກຳນັ້ນເບົາບາງ ເສດກຳມັນຍັງມີຢູ່ ເກີດຂຶ້ນມາແລ້ວບໍ່ມີລູກຢູ່ເຖິງ ບໍ່ມີລູກນະ ບໍ່ມີລູກສືບຕະກູນຢູ່ເຖິງເຈັດຊາດເຈັດຄັ້ງ ລາວບໍ່ມີລູກນະ. ທີນີ້ເປັນຫຍັງລາວຈຶ່ງໄດ້ເກີດມາເປັນເສດຖີ ແຕ່ບໍ່ບໍລິໂພກຢ່າງເປັນສຸກ ບໍ່ໃຊ້ຈ່າຍ ບໍ່ໃຊ້ສອຍຢ່າງເປັນສຸກ. ກໍໃນຊາດນັ້ນແຫຼະ ວັນໜຶ່ງນີ້ເພິ່ນໄປເຫັນພະປັດເຈກະໂພອົງໜຶ່ງ ຊື່ວ່າຕະຄະລະສີຂີ ໄປບິນທະບາດ. ປົກກະຕິເພິ່ນກໍເຫັນຢູ່ແຫຼະ ແຕ່ລະມື້ ຫາກບໍ່ສົນ ບໍ່ວົນ ບໍ່ວາຍ. ໂອກາດທີ່ຈະເຫັນສະມະນະພຣາມຜູ້ຊົງສິນຊົງທຳມາບິນທະບາດກໍຍາກ ນອກຈາກວ່າຕັ້ງໃຈໄປຫາ. ເສດຖີຜູ້ຊົງສິນຊົງທຳ ເພິ່ນກໍຕັ້ງໃຈໄປຫາສະມະນະພຣາມ. ທີນີ້ວັນໜຶ່ງເພິ່ນນະ ຈັກເພິ່ນໃຈດີຈັ່ງໃດ ເຫັນພະປັດເຈກະໂພ ກຳລັງຊິອອກໄປວຽກ ບອກພັນລະຍາກັບລູກສາວວ່າ ໂອ້ຍ ໃສ່ບາດໃຫ້ພະປັດເຈກະໂພແດ່ເດີ ເພິ່ນວ່າ ລະອອກໄປ. ຊົນທັງຫຼາຍເຫຼົ່ານັ້ນດີໃຈເນາະ ພັນລະຍາກັບລູກ. ໂອ້ຍ ຕະຫຼອດການປະມານເທົ່ານີ້ ສາມີເຮົາບໍ່ເຄີຍບອກເລີຍໃຫ້ທຳບຸນຕັກບາດ ເຮົາໄດ້ໂອກາດແລ້ວເນາະ ວ່າຊັ້ນນະ. ໂລດໃສ່ບາດບັກຫຼາຍບາດນີ້ ນິມົນໃຫ້ສັນເຂົ້າແລ້ວ ຍັງເອົາໃສ່ໃນບາດເພິ່ນອີກ ຈົນເຕັມບາດໃຫ້ເພິ່ນກັບໄປ. ເພິ່ນພໍດີກັບມາພໍດີ ອອກໄປຄາວໜຶ່ງແລ້ວກັບມາ ກັບມາແລ້ວມາເຫັນອີກວ່າ ໄດ້ອີ່ຫຍັງແລ້ວ ເພິ່ນວ່າ ໄປສ່ອງເບິ່ງໃນບາດເພິ່ນ ອາຫານມັນລະມີແຕ່ອາຫານດີເຕັມບາດ. ເກີດຄວາມເດືອດດານຂຶ້ນມາແມ່ອອກ ເກີດຄວາມເດືອດດານຂຶ້ນມາ ກັບໄປຮ້າຍເມຍເພິ່ນ ບອກວ່າ ໂອ້ຍ ຊິບໍ່ໃສ່ກະດັກກະດໍ້ແທ້ ອັນໃສ່ບາດກໍໄດ້ ໃສ່ບາດໃຫ້ພະພວກນີ້ກິນແລ້ວກໍຊິໄປຫານອນ ເພິ່ນວ່າ. ຄັນເຮົາເອົາໄປໃຫ້ທາດໃຫ້ກຳມະກອນເຮົາກໍ ມັນກໍຊິໄດ້ໃຊ້ວຽກເຂົາ ເພິ່ນວ່າ. ໃຫ້ທານແລ້ວເດືອດດານ. ກຳໂຕນັ້ນແຫຼະ ທີ່ເພິ່ນໄດ້ບອກໃຫ້ພັນລະຍາກັບລູກໃສ່ບາດ ບຸນເພິ່ນໂຕນັ້ນ ຈຶ່ງເຮັດໃຫ້ມາເກີດເປັນເສດຖີ ແມ່ອອກ. ເອົ້າ ໃຫ້ໄດ້ມາເກີດເປັນເສດຖີຢູ່ເຖິງເຈັດຊາດເຈັດຄັ້ງ. ແຕ່ວ່າໃຫ້ທານແລ້ວເດືອດດານໃນຈິດ ຈຶ່ງເຮັດໃຫ້ເພິ່ນເກີດຂຶ້ນມາມີຊັບສົມບັດຫຼາຍ ເປັນມະຫາເສດຖີ ແຕ່ບໍ່ຍິນດີໃນການໃຊ້ຈ່າຍບໍລິໂພກໃຫ້ເປັນສຸກ ເພາະທຳບຸນແລ້ວເດືອດດານ. ນີ້ ເພາະສະນັ້ນການໃຫ້ທານນີ້ ເຮົາໃຫ້ໄປແລ້ວໃຫ້ອະທິຖານວ່າ ຂໍໃຫ້ເປັນບໍລິຂານ ໃຫ້ເປັນປັດໄຈແກ່ມັກຜົນພະນິບພານ. ທານເລັກທານໜ້ອຍກະທຳຕາມ, ທຳຈິດຂອງເຮົາໃຫ້ເຫຼື້ອມໃສສັດທາ, ກະທຳຈິດຂອງເຮົາໃຫ້ດີງາມ, ອະທິຖານວ່າ ສາທຸ ບຸນທານທີ່ຜູ້ຂ້າໄດ້ໃຫ້ແລ້ວ ໄດ້ກະທຳແລ້ວນີ້ ຂໍໃຫ້ເປັນປັດໄຈເພື່ອມັກຜົນພະນິບພານ. ຖ້າຍັງວຽນວ່າຍແຕ່ເກີດຢູ່ໃນວັດຕະສົງສານ ກໍຂໍໃຫ້ໄດ້ເກີດມາເປັນມະນຸດ ໄດ້ຮູບສົມບັດ ໄດ້ໂພຄະຊັບສົມບັດ ໄດ້ບໍລິວານສົມບັດ ໄດ້ປັນຍາສົມບັດ ໄດ້ສຳມາທິດຖິເດີ. ໃຫ້ຜູ້ຂ້າໄດ້ພົບພະລັດຕະນະໄຕ, ພົບພະພຸດທະສາສະໜາ, ໃຫ້ມີຈິດຍິນດີໃນການບຳເພັນກຸສົນທານທັງຫຼາຍ ຈົນເຖິງມັກຜົນພະນິບພານພຸ້ນເທີນ. ອະທິຖານແບບນີ້ໄປອອກ. ເວລາທຳບຸນນະ ທຳຈິດໃຫ້ເຫຼື້ອມໃສ, ຢ່າຊິໄປຄິດມາເຍາະ ຄິດມາແຍະ. ບາງຄົນໃຫ້ທານແລ້ວໄປຈອບເບິ່ງເພິ່ນເອົາໄປເຮັດຢູ່ບໍ່, ເພາະວ່າໃຫ້ໄປແລ້ວຍັງໄປຫາຈອບຫາສ່ອງເບິ່ງຢູ່ເດ້ ບັດນີ້ນະ ເພິ່ນໄປເຮັດແທ້ບໍ່ ເພິ່ນວ່າ. ບາງທີກໍໃຫ້ໄປແລ້ວເນາະ, ຕອນເພິ່ນຖືກໃຈ ເພິ່ນພໍໃຈກໍໃຫ້ບັກຫຼາຍໆ, ບັດເພິ່ນບໍ່ຖືກໃຈ ບໍ່ພໍໃຈກໍຈົ່ມແລ້ວບັດນີ້, ວ້າຍ ສະດີກໍບໍ່ໃຫ້ກັບມັນເດ້. ມີຄືກັນເດ້ ບັດນັ້ນກໍໄດ້ ຈົ່ມຢູ່ບໍ່ແລ້ວ. ແລ້ວເອົາໄປເອົາມາແທນທີ່ຊິເປັນບຸນເປັນບາບຕື່ມ. ເພາະສະນັ້ນການໃຫ້ທານໄປແລ້ວ ທຳບຸນໄປແລ້ວ ຢ່າໄປໃຫ້ຈິດໃຈມັນເດືອດດານຕາມຫຼັງ, ຢ່າໄປໂກດຕາມຫຼັງ, ມັນຈະເປັນກຳເປັນບາບ. ສ່ວນບຸນກໍບຸນເດ້, ສ່ວນບາບກໍບາບເດ້. ເສດຖີນີ້ກໍຄືກັນນັ້ນແຫຼະ, ໃຫ້ທານແລ້ວມາເດືອດດານຕາມຫຼັງ.